ທາຍສະບາຍດີເພື່ອນໆ ຍາມແລງເນາະ. ມື້ນີ້ກໍມາພົບກັບບ່າວນ້ອຍຄືເກົ່າເນາະ. ມື້ນີ້ຊິມາເຮັດກິນ ຖ່າຍຄລິບເຮັດກິນນະມື້ນີ້. ໄດ້ໄກ່ມາ ຊື້ໄກ່ມາສອງນ່ອງນະມື້ນີ້ ເອົາໄວ້ຕົ້ມແຫຼະມື້ນີ້. ບັນຍາກາດກໍຝົນຕົກແດ່ໄດ໋ນີ້ ພັດທະນາການຝົນຕົກແດ່ໄດ໋ນີ້. ຕົກບໍ່ແຮງປານໃດດອກ ແຕ່ວ່າກຳລັງດີເຢັນໆ ດີນອນຫຼັບນະມື້ນີ້. ບັນຍາກາດດີເປັນຕານອນແຫຼະ. ດີແຫຼະ ຕົ້ມໄກ່ແລ້ວກະ ກິນເຂົ້າແລ້ວກະດີນອນ. ເດີມາທັກທາຍເພື່ອນໆ ຍາມແລງເນາະ ຍາມຄ່ຳໆ ຄົນໄດ້ຫຍັງກັນຢູ່ແລງເນາະ. ອັນນີ້ໄດ້ນີ້ແຫຼະ ຕົ້ມໄກ່ໃສ່ຜັກສົມເວີ ຫຼືວ່າມະລະຫວານນີ້ແຫຼະ ເຂົາເອີ້ນນະ. ເຫັນກັນກໍທັກທາຍກັນເດີເພື່ອນໆ ກຳລັງໃຈກັນຄືເກົ່າເນາະ ທັກທາຍກັນ. ຜູ້ໃດຢູ່ໃກ້ພັດທະນາການກໍມາກິນເຂົ້າແລງນຳກັນເດີ. ແຕ່ກໍສູ້ໆເດີ ໄອ້ຄຣີເອເຕີມືໃໝ່ເຮົາ ຜູ້ບໍ່ທັນຜ່ານນະ ມືໃໝ່ ເຮົາກໍບໍ່ທັນຜ່ານຄືກັນລະ ຜູ້ເວົ້າກໍບໍ່ທັນຜ່ານຄືກັນ ຕ້ອງໃຈເຢັນໆເນາະ ໃຈເຢັນໆຄືນ້ຳຕົ້ມໄກ່ນີ້ແຫຼະເພິ່ນວ່າ. ດຽວຈັກມື້ເຮົາກໍຄືຊິໄດ້ຜ່ານຫວາ ຕາມຜູ້ຊ່ຽວຊານເພິ່ນເວົ້າ ກໍໃຫ້ຂະຫຍັນລົງຄລິບເອົາແຫຼະ ຕ້ອງຂະຫຍັນລົງຄລິບເອົາເດີເພື່ອນໆເຮົາ. ນີ້ໄດ້ຄລິບຕົ້ມໄກ່ແລ້ວ ມາທັກທາຍເພື່ອນໆຍາມແລງ. ຊິເຮັດຫຍັງກໍຕ້ອງກິນເຂົ້າກ່ອນນະ. ມາເດີ ມາເດີ ມາກິນນຳກັນເດີ ມື້ນີ້ເດີ ແຊບໆນຳກັນນະນີ້. ຕົ້ມໄກ່ກຳລັງຊິສຸກ ມາເດີ. ຫຼັງຈາກເຮົາປິດໄວ້ເຫີງ ເຮົາກໍມາເປີດແລ້ວເນາະ ບາດນີ້ເບິ່ງວ່າມັນເປື່ອຍແລ້ວບໍ່ ມະລະກັບໄກ່ເຮົາ. ຄົນໆໃຫ້ເຂົ້າກັນຈັກໜ້ອຍເນາະ. ຊູມໃຫ້ທຸກຄົນເບິ່ງກັນຈັກໜ້ອຍເນາະ. ໃກ້ລະ ໃກ້ຊິສຸກລະນີ້. ຊີມເບິ່ງຈັກໜ້ອຍເວີຍ. ໄດ້ການ ໄດ້ການ ແຊບລະບາດນີ້. ຊອຍບັກຫອມໃສ່ເລີຍບາດນີ້. ຈັກມີດຊິບາດມືຍາມໃດລະ. ມັນມັກງ່າຍນະ ຈັກໜ້ອຍນະ ໝໍນີ້ນະ.